ເລາະຊັອບປິງມາ ກໍໄດ້ແຕ່ແນວລູກເຕົ້າມັກຄືເກົ່າເນາະ. ຂຽວອຸ້ມທຸ່ມ ໄປໝາກເລນໂຈ້ ໄດ້ບັກຫຼາຍໆ ນີ້ເບິດແຕ່ 20 ດອນ. ໄປຕະຫຼາດຫວຽດ ກໍໄດ້ສົມຄວນຢູ່ ເບິດ 100 ປາຍ. ນີ້ລູກສາວຂ້ອຍມັກແຮງ ມັກເບິດສູ່ຄົນນັ້ນແຫຼະນີ້. ເຂົ້າຈີ່ປາດເຕະພຸ້ນຕົວະ ແມ່ກໍໄດ້ຊາລາເປົາມາປັ້ນສວຍສອງກ້ອນ. ນີ້ ລູກກິນລາມແບບເຂົາຖ່າຍງ່າຍ ເຂົາສະບາຍ ນົມສົ້ມ. ຂອງໄທຫັ້ນ ຫານີ້ເກືອບ 3 ດອນປາຍ 4 ດອນປາຍ ຫາກະປ໋ອງນ້ອຍໆ. ອັນນີ້ຫັ້ນ ສີ່ແພັກ 5 ດອນ ຂອງແມັກ ຊື້ມາໃຫ້ລູກເຕົ້າກິນ. ນົມສົ້ມ ດີຕໍ່ລຳໄສ້ ອັນໃດດີກໍຊື້ເຂົ້າໄປ ກິນເຂົ້າໄປ ເຕີມບຸນກັນເຂົ້າໄປນະຈ໊ະ. ກອງບຸນຂອງເຮົາ ເງິນແລະອາຫານແຄ່ນັ້ນ ຕຸນກັນເຂົ້າໄປ. ເອີຍ ສ່ຳນີ້ແຫຼະຊີວິດ ງ່າຍໆເນາະ ສ້າງກອງບຸນໃຫ້ຕົວເອງ. ຕອນເປັນສຳຄັນສຸດ ຕອນຕາຍເອົາໄປບໍ່ໄດ້ ຊ່າງມັນ ໃຫ້ມັນເຫຼືອຢູ່ເຫຼືອກິນຕອນເປັນນີ້ແຫຼະເນາະ ສະບາຍສຸດ ຈຶ່ງໄປຍາກບ້ານຜ່ານເມືອງຜູ້ໃດ ມີກຽດສັກສີສູງສົ່ງ ເກີດເປັນມະນຸດໂລກທັງທີເນາະ. ໂອ້ ສ້າງກອງບຸນໃຫ້ຕົວເອງລະຫຼາຍໆ.